ເຈົ້າ ມາຕໍ່ກັນເນາະ ຄລິບນີ້ກໍຄືຕໍ່ຈາກຄລິບ ນ ຈຸ ເນາະ ຕອນທີ 1 ອັນນີ້ກໍຄືຕອນທີ 2 ເມື່ອກີ້ຄືມັນຍາວເກີນໄປເນາະ ບຸນຕາກໍເລີຍຕັດມາຕໍ່ຕອນທີ 2 ເນາະ. ອັນນີ້ບຸນຕາໄດ້ໄປປັ່ນນ້ຳຢານາງມາລຽບຮ້ອຍແລ້ວເນາະ ເຂັ້ມຂຸ້ນເລີຍ ເພາະວ່າບຸນຕາໃສ່ນ້ຳໜ້ອຍ ປັ່ນເອົາເນາະ ມັນກໍເລີຍເປັນຟອງແບບນີ້. ນີ້ນ້ຳຢານາງເນາະ ໜໍ່ເຮົາກໍລຽບຮ້ອຍແລ້ວ. ອັນນີ້ໝາກເຜັດກັບຜັກທຽມເມື່ອກີ້ເນາະ ບຸນຕາໃສ່ສ່ຳນີ້ແຫຼະ ຂົ້ວລຽບຮ້ອຍ ຫຼືຜູ້ໃດຊິຈີ່ກໍໄດ້ເດີ ໃສ່ໃນຄົກ. ແລະອັນນີ້ປາເນາະ ປາທູ ບຸນຕາແກະເອົາແຕ່ສ່ຳນີ້ ແລ້ວບັດນີ້ບຸນຕາຈະໃສ່ເກືອແປ້ງນົວ ແລ້ວກໍຕຳອັນນີ້ເນາະ. ບຸນຕາກໍເປີດແກັສເນາະ ແລ້ວກໍຕັ້ງໝໍ້ ໃສ່ນ້ຳຢານາງລົງໄປ. ນ້ຳຢານາງລົງໄປ ແລ້ວກໍໃສ່ອັນປາທີ່ຕຳກັບນັ້ນເມື່ອກີ້ຫັ້ນເນາະ ລົງໄປ. ຕົ້ມໃຫ້ຟົດ. ມັນຟົດເດເນາະເພື່ອນໆ. ບັດນີ້ບຸນຕາກໍຈະໃສ່ນ້ຳປາລົງໄປໜ້ອຍໜຶ່ງ ແລ້ວກໍໃສ່ໜໍ່ລົງໄປເລີຍເນາະ ຕົ້ມລົງໄປເລີຍ. ບໍ່ມີຫຍັງຍາກເພື່ອນໆ ໜໍ່ຈຸ ບຸນຕາມັກໆ. ນີ້ແຫຼະ ບໍ່ມີຫຍັງຍາກເລີຍ. ໃຫ້ໜໍ່ກັບນ້ຳມັນຊຶມເຂົ້າກັນເນາະ. ຊິມນ້ຳກ່ອນ. ໂອເຄລະ ດຽວຕົ້ມອີກຈັກໜ້ອຍກໍຈະປຸງແລ້ວ. ແລ້ວແລ້ວເດີທຸກຄົນ ບໍ່ມີຫຍັງຍາກເນາະ ໜໍ່ຈຸ. ຕັກໃສ່ຈານເລີຍ ຕັກໃສ່ຖ້ວຍເລີຍ. ມັກກິນແຮງ. ສ່ຳນີ້ແຫຼະເນາະ. ແລ້ວແລ້ວເດເນາະ ບໍ່ມີຫຍັງຍາກ ໜໍ່ຈຸ. ໄປກ່ອນເດີຄລິບນີ້ ບາຍບາຍ ເຈີກັນໃໝ່ຄລິບໜ້າ.